400-500 ລ້ານກໍໃຫ້ ເປັນຫຍັງ ໃຫ້ຄົນເຈົ້າກໍສະບາຍແລ້ວເດ້. ຮະ? ບໍ່ຂາຍກິນ ຊິທຸກກໍບໍ່ຂາຍລູກກິນ. ບໍ່ແມ່ນວ່າຂາຍ ເພິ່ນຂໍໄປລ້ຽງແດ່ ລູກເຮົາກໍໄດ້ຢູ່ນຳຄົນຮັ່ງຄົນມີ ຄົນລວຍເດ້ ເຈົ້າກໍໄດ້ເງິນບາດນີ້. ບໍ່ໄດ້ຕິ? ບໍ່ໄດ້ ໄດ້ປຶບເອົາໄປ ເຂົາຢູ່ໄດ້ຍັງບໍ່ໃຫ້. ຈັກໝູ່ຊິແພງລູກເຮົາຫຼືບໍ່ຕິ? ໂດຍ. ແນວໃດກໍບໍ່ໄດ້ນະເນາະ ບໍ່ໄດ້ເດ້ພີ່ນ້ອງ 100 ລ້ານ 400-500 ລ້ານກໍບໍ່ໄດ້ລາວວ່າ. ຄັນບໍ່ມີລູກນີ້ຈັກຊິໄປແນວໃດລາວວ່າ. ແບບຄົນເມົານີ້ຈັກເນາະ ຍ່າງບໍ່ຖືກທາງ ເຊຊົ່ວເຊຂົວໄດ້ເນາະ. ໂດຍ. ບັກແມັກ ເອີ ຊື່ຫຍັງ ຊື່ຫຍັງເກາະ ຊື່ຫຍັງ ຊື່ທ້າວຫຍັງ? ຊື່ຫຍັງກີ້ນີ້ ເວົ້າໃໝ່. ຊື່ ບັກແມັກ ບັກແມັກ ເອີ ບໍ່ແມ່ນຊື່ລາຍ ບໍ່ແມ່ນບໍ່? ພໍ່ເຈົ້າຄືວ່າເຈົ້າຊື່ລາຍຊະ. ເຈົ້າຈັກປີລະ? ຈັກຢູ່ບໍ່? ຈັກປີ? ຮະ? ບໍ່ຈັກ ພີ່ນ້ອງເອີຍ. ໂອ້ ຄໍກະເນາະ ຄືວ່າແຫຼະພີ່ນ້ອງເອີຍ. ເບິ່ງ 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 ບ່າວເບິ່ງຄໍໃຫ້ ມີແຕ່ຕຸ່ມເດ້ພີ່ນ້ອງນະ ມີແຕ່ຕຸ່ມ. ຕີນກະບາດ ເບິ່ງຕີນບາດ ເບື້ອງໃດບາດນະ? ຮະ ນະ ມີແຕ່ຂີ້ດິນ ເຂົາບໍ່ມີເກີບ ຕີນ. ເບິ່ງມືນະ ເບິ່ງ ເບິ່ງເບື້ອງນະ ເບິ່ງ. ຍິ້ມ ຍິ້ມໜ້ອຍໜຶ່ງ ຍິ້ມ ເອີ ຍິ້ມ ຍິ້ມ ເອີ ຮູ້ຈັກຢູ່ບໍ່ເງິນ? ຮູ້ຈັກບໍ່ເງິນ? ໃຫ້ເອົາເງິນໄວ້ ເອົາເງິນຊື້ນົມ ຊິເອົາເງິນໃຫ້ຊື້ນົມເດີ ເດີ ເງິນຕິດຖົງຂ້ອຍຊື່ ຮູ້ຈັກຢູ່ບໍ່ອັນນີ້? ເອົາໄວ້ຊື້ຫຍັງອັນນີ້? ຮະ? ເອົາ ເຮັດແນວໃດ? ເອົາທຸຍາເອົາໄວ້ ທຸ ເອີ ເອົາ ເອົາໄປໃຫ້ພໍ່ໄວ້ ໄວ້ ແລ່ນໄປໃຫ້ພໍ່ໄວ້ເດີ. ໂອ້ ພີ່ນ້ອງໄປເດ້. ກາບທັກທາຍສະບາຍດີພີ່ນ້ອງ ສະບາຍດີພໍ່ໆແມ່ໆ FC ທັງຫຼາຍ ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະ ຢູ່ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ພົບພໍ້ກັບຕຸສິດປັນສຸກອີກແລ້ວພີ່ນ້ອງ ຄລິບນີ້ເປັນຄລິບທີສາມເນາະ ກໍຍັງຢູ່ກັບທ້າວຄຳຫຼ້າ ແລະກະນ້ອງລາຍ ຫຼືວ່ານ້ອງຄຳຫຼ້າເນາະ ຕຸສິດເອີ້ນເພິ່ນນ້ອງແຫຼະ ອາຍຸເພິ່ນນ້ອຍກວ່າ. ຫຼັງຈາກທີ່ວ່າມາຖ່າຍຕອນເຊົ້າກັບບ່າວວຽງພີ່ນ້ອງ ໄດ້ມອບ ໄດ້ໃຫ້ເພິ່ນກິນປີ້ງກອກປີ້ງໄກ່ແມ່ນຫຍັງແລ້ວ ກັບຜູ້ໃຫຍ່ທາງບ່າວວຽງຫັ້ນແຫຼະພີ່ນ້ອງຊື້ເນາະ. ກໍຂອບໃຈຜູ້ໃຫຍ່ ບໍ່ວ່າຊິທາງໃດທາງໃດກະ ຜູ້ໃຫຍ່ເພິ່ນກໍມີຈິດໃຈດີ ຢາກເມດຕາຊ່ວຍເຫຼືອ. ຜູ້ໃຫຍ່ສ່ວນຫຼາຍນີ້ຂ້ອຍບອກໂລດໄດ໋ພີ່ນ້ອງ ນ້ອຍນັກໄດ໋ທີ່ວ່າຜູ້ໃຫຍ່ຈິດໃຈຈະແຄບພີ່ນ້ອງ. ມີແຕ່ຜູ້ໃຫຍ່ນີ້ມີແຕ່ຜູ້ໃຈກວ້າງເບິດເດ້ ເອື້ອເຟື້ອເຜື່ອແຜ່ເນາະ. ເນາະ ຖືວ່າເພິ່ນດີຫັ້ນນະເນາະ ເຮົາກໍດີໃຈ ບໍ່ວ່າຊິຜູ້ໃຫຍ່ທາງໃດເຮົາກໍດີໃຈເນາະ. ແລ້ວກໍໄດ້ໄປ ບ່າວວຽງກໍໄດ້ ຕຸສິດກໍໄດ້ໄປຮັບເອົາບ່າວວຽງຢູ່ເຮືອນ ຄືເຫັນນັ້ນແຫຼະພີ່ນ້ອງ. ແລ້ວກໍໄປເຂົ້າຕະຫຼາດຊື້ປີ້ງກອກປີ້ງໄກ່ມາສູ່ເພິ່ນກິນເນາະ. ກໍດີໃຈນຳບ່າວວຽງໄດ໋ພີ່ນ້ອງເອີຍ. ຕຸສິດກັບບ່າວວຽງນີ້ກໍ ຕອນຕຸສິດໄປຖ່າຍຄລິບແລກໆ ກໍແມ່ນໄປກັບເຂົາບ່າວວຽງ ຕູ້ຄຳ ສາວກຶມເນາະ ຈັ່ງໄດ້ມາເປັນຕຸສິດປັນສຸກຄູ່ມື້ນີ້ກໍໄດ້. ຖືວ່າກັບເຂົາຕູ້ຍຸງ ຕູ້ກວ້າງຕອນນະເນາະ ແລກໆນະ ກະລຸຍພີ່ນ້ອງເອີຍເນາະ. ແຕ່ວ່າຄືຖ່າຍຄລິບຄັ້ງນີ້ກະຄືຕຸສິດເວົ້າຫັ້ນແຫຼະ ເພາະວ່າຊ່ວງນີ້ນີ້ ຢູ່ເຮືອນຕຸສິດນີ້ ວຽກກໍເລີ່ມຫວ່າງ ລູກສາວເລີ່ມໃຫຍ່ເນາະ ເມຍກໍຮ່າງກາຍເລີ່ມແຂງແຮງເນາະ ແມ່ນຫຍັງມັນກໍເລີ່ມລົງໂຕແລ້ວເດ້ ເຮົາກະມີເວລາເຮົາກໍໄປໄດ້ເນາະ ມີໂອກາດເຮົາກໍໄປໄດ້ ຕຸສິດກະຄິດຈະອອກຊ່ວຍເຫຼືອກໍໄປໄດ້ ຄືນີ້ແຫຼະ ເບິ່ງເຄສນີ້ ບ່າວວຽງເພິ່ນສົ່ງມາດອກ ຂ້ອຍກໍບໍ່ໄດ້ຈັກດອກ ບ່າວວຽງເພິ່ນສົ່ງມາໂລດ ແມ່ນຫຍັງ ເບິ່ງໂລດ ເອົາແຫຼະວ່າ ເບິ່ງໂລດ ສັງເກດເບິ່ງໂລດ ມັນບໍ່ແມ່ນແນວຕົວະເດ້ນີ້ ບໍ່ແມ່ນດອກວ່າ ຕຸສິດວ່າ ຄິດຜູ້ດຽວນະ ວິເຄາະເບິ່ງວ່າບໍ່ແມ່ນຈັດສາກດອກພີ່ນ້ອງເອີຍ ເພາະວ່າເຮົາເບິ່ງຈາກກະຕົນກະໂຕ ແຂ້ງຂາ ເສື້ອຜ້າເນາະ ເວົ້າຂໍໂທດເດີພີ່ນ້ອງ ເວົ້າຂໍໂທດ ບໍ່ແມ່ນວ່າເຮົາບູລີ ບໍ່ແມ່ນວ່າເຮົາລັງກຽດ ສົ້ງເສື້ອ ຫຼືວ່າມືຕີນ ຫຼືວ່າກະຕົນກະໂຕ ກໍຢາກມີກິ່ນເດ້ ກິ່ນແບບເຄື່ອງ ແບບວ່າກິ່ນແບບເຮົາບໍ່ໄດ້ໃສ່ສະບູ ເຮົາບໍ່ໄດ້ໃສ່ແຟັບຫັ້ນນະພີ່ນ້ອງ ແຕ່ບໍ່ໄດ້ລັງກຽດດອກ ກໍເພາະວ່າຍ້ອນຫຍັງ ຍ້ອນບໍ່ມີ ບໍ່ມີອີ່ຫຼີນີ້ ອັນນີ້ນະເນາະ ກໍເລີຍວ່າ ຫຼັງຈາກໄປກິນເຂົ້າ ໄດ້ກັບເຂົ້າມາ ໄດ້ກັບເຂົ້າມາ ໄດ້ຖ່າຍອັບເດດອີກ ເພື່ອວ່າຢາກໃຫ້ລາວໄດ້ຮັບການຊ່ວຍເຫຼືອນະ ເວົ້າຕົງໆຊະ ຄືລາວຢູ່ນີ້ ຄືລາວຢູ່ກັບລູກລາວນີ້ ບໍ່ແມ່ນວ່າແຕ່ບ່ອນນີ້ໄດ້ລາວຢູ່ເນາະ ບ່າວວຽງແຕ່ເກົ່າເນາະ ແບບວ່າລາວໄປເລາະຕະທີບກັນ ຄືຍາມໜາວນີ້ກະ ລາວກໍຊິໄປຫາເລາະນອນຕາມຖຽງຄົນ ແລ້ວກະເອົາຜ້າຫົ່ມແບບວ່າເພິ່ນປະໄວ້ນຳຄືນຳຫຍັງ ມັນຊິມີດອກພີ່ນ້ອງ ຍາມແລ້ງແຫຼະ ຄົນເຂົານອນບ້ານແຫຼະ ເພິ່ນຊິເອົາຜ້າຫົ່ມນະໄວ້ຢູ່ເທິງຖຽງ ລາວກໍຊິເອົາຜ້າຫົ່ມນະລົງມາຕຸ້ມມານອນແຫຼະ ບາງທີເຂົາເຫັນເຂົາກໍບໍ່ໄດ້ຮ້າຍດອກ ລາວວ່າ ຂ້ອຍອີ່ຕົນທີ່ສຸດເດີພີ່ນ້ອງ ຜູ້ເປັນພໍ່ຂ້ອຍກໍອີ່ຕົນ ອີ່ຕົນຄວາມດີລາວ ລາວບໍ່ປະບໍ່ຖິ້ມລູກ ອີ່ຕົນຫຼັກໆ ນັ້ນແມ່ນເດັກນ້ອຍເນາະ ໜຶ່ງ ເລື່ອງການຮ່ຳຮຽນໜັງສື ສອງ ເລື່ອງແບບສຸຂະພາບຂອງເດັກນ້ອຍ ສາມ ເລື່ອງແບບລາວເກີດມານີ້ ລາວຊິເປັນຜູ້ໃຫຍ່ແບບໃດ ຄັນວ່າລາວບໍ່ໄດ້ຮັບການຊ່ວຍເຫຼືອນະພີ່ນ້ອງ ລາວກໍຊິໄປນຳພໍ່ລາວ ພາເລາະປ່າເລາະດົງ ໃຫຍ່ມາກໍຊິຢູ່ນຳປ່ານຳດົງຊີ້ແຫຼະພີ່ນ້ອງເອີຍ ແຕ່ວ່າຂ້ອຍຍ້ອງລາວເນາະ ຄືມີຄົນສະເໜີນະ ທາງບ້ານເມຍລາວວ່າ ເອົາລູກນີ້ເອົາໃຫ້ຊະ ເຂົາກໍຊິອີ່ຕົນນັ້ນແຫຼະ ເຂົາຢາກລ້ຽງເອົາ ແຕ່ຄືວ່າໄດ້ຫົວອົກຜູ້ເປັນພໍ່ເນາະ ຫ່ວຍ ທຸກຍາກກັບລູກເຮົາ ກໍຖືວ່າຂ້ອຍວ່າລາວເຕັມຮ້ອຍອີ່ຫຼີເດ້ ຖືວ່າລາວກໍບໍ່ປະແບບວ່າ ເອົາໂລດລູກ ແລ້ວເອົາເງິນ ຫຼືວ່າຄືລາວເອົາມານີ້ກະ ຕໍ່ໃຫ້ບໍ່ມີບ່ອນຢູ່ກະ ລາວກໍບໍ່ປະລູກລາວນະ ລາວເອົາລູກລາວຢູ່ຂ້າງໆ ຕໍ່ໃຫ້ນອນຢູ່ສາບນ້ຳຫອມກະ ຄືຕຸສິດສຳພາດນະ ເອົາມຸ້ງຈິກ ແລ້ວກໍນອນກາງຄືນກໍກອດກັນລາວວ່າ ກອດກັນ ຄິດສະພາບທຸກຄົນ ຄິດສະພາບ ຝົນຕົກ ຟ້າລົງ ກິ່ນ ບໍ່ຈັກກິ່ນຫຍັງແດ່ເນາະ ບ່ອນລາວຢູ່ກໍເປັນຄອກເປັດຄອກໄກ່ຫັ້ນນະ ຄອກແບ້ຫັ້ນນະ ດຽວຊິຖ່າຍໃຫ້ເບິ່ງ ບໍ່ໄດ້ເວົ້າເອົາໄດ໋ ອັນນີ້ນະ ອັນນະຄອກແບ້ຫັ້ນນະ ພີ່ນ້ອງເອີຍ ມີແຕ່ຂີ້ແບ້ ມີແຕ່ຂົນແບ້ ຂະໜາດຂ້ອຍໄປນັ່ງກະກິ່ນຂີ້ແບ້ ກິ່ນຂີ້ເປັດຂີ້ໄກ່ກໍມີແລ້ວ ແນວຄອກເປັດຄອກໄກ່ ຫ້າງເຟືອງໃຫ້ເວົ້າເນາະ ແຕ່ເຈົ້າຂອງເພິ່ນໃຫ້ຢູ່ນີ້ກໍດີອີ່ຫຼີແລ້ວເນາະ ບາງຄົນເຂົາບໍ່ໃຫ້ຢູ່ ຢ້ານຫຍັງພີ່ນ້ອງ ຢ້ານຂີ້ລັກມັກສົກ ຢ້ານລັກເຄື່ອງລັກຂອງຢູ່ໃນເຮືອນໃນຊານ ອັນນີ້ນະ ຂ້ອຍເຫັນນະ ບໍ່ວ່ານ້ຳຕາຂ້ອຍນະ ຈັກມັນອອກມາເອງພີ່ນ້ອງເອີຍ ຄືຕອນຂ້ອຍຖ່າຍຄລິບນີ້ແຫຼະ ບໍ່ໄດ້ວ່າເສແສ້ງ ບໍ່ໄດ້ວ່າຕໍແຫຼ ບໍ່ໄດ້ວ່າເຮັດເອົາດອກພີ່ນ້ອງ ມັນອອກມາເອງ ມັນຕຳໃຈເຮົາ ຄິດວ່າເຮົາກັບຜູ້ໜຶ່ງທີ່ມີລູກຫັ້ນນະ ຄິດອີ່ຕົນລາວ ຫົວອົກຜູ້ເປັນພໍ່ລະ ແຕ່ສິ່ງທີ່ສຳຄັນ ສາຍຕານະ ມັນຫຼອກກັນບໍ່ໄດ້ພີ່ນ້ອງ ເຮົາເບິ່ງແວວຕາລາວນີ້ ຄືລາວເວົ້າໃດ໋ ຄັນບໍ່ມີລູກນີ້ ຄັນໄປກໍຄືຊິງ່າຍແດ່ລາວວ່າ ຈັກໄປໃສໃດ ໄປແບບໄປເລີຍບໍ ແບບວ່າໄປວຽກໄປງານບໍ ຫຼືວ່າໄປແບບ ຢາກໄປໃສກໍຄືຊິບໍ່ຄິດຫຍັງຫັ້ນນະ ເວົ້າງ່າຍໆ ອັນນີ້ນະ ຄົນເຮົາເນາະ ຄັນລອງຄິດວ່າ ຄັນຖາມລາວບໍ່ໄດ້ຄິດສັ້ນຕິ ລາວວ່າບໍ່ ອາດລາວຊິມີລູກລາວຢູ່ຄຽງຂ້າງຫັ້ນແຫຼະພີ່ນ້ອງເອີຍເນາະ. ດຽວຕຸສິດຊິເຂົ້າໄປຖາມລາວ ໃຫ້ກຳລັງໃຈລາວເນາະ ສຳຄັນກະກຳລັງໃຈເດ້ພີ່ນ້ອງ ເປັນສິ່ງທີ່ສຳຄັນທີ່ສຸດ. ດຽວຕຸສິດຊິເຂົ້າໄປໃຫ້ກຳລັງໃຈລາວ ແລ້ວກະຈັ່ງຄ່ອຍອອກເມືອ. ຂ້ອຍກໍວ່າຊິຢືມເງິນນຳບ່າວວຽງໃຫ້ພີ່ນ້ອງ ບ່າວວຽງວ່າ ໂອ້ຍ ໄດ້ແຫຼະ ຂ້ອຍກໍໃຫ້ຫຼາຍຢູ່ດອກ ວ່າມື້ນີ້ມີຜູ້ຫຼັກຜູ້ໃຫຍ່ມອບໃຫ້ ແລ້ວກໍມີແນວຢູ່ແນວກິນ. ດຽວຄຳວ່າມີໂອກາດມາຊຸດໜ້ານີ້ ຂ້ອຍຈັ່ງຊິເອົາເຂົ້າມາຝາກລາວພີ່ນ້ອງ ເພາະວ່າຂ້ອຍພັດມີແຕ່ເງິນ ບັດມັນມີແຕ່ໃນບັນຊີຫັ້ນນະພີ່ນ້ອງ ເລີຍວ່າຊິຢືມບ່າວວຽງ ບ່າວວຽງວ່າ ບ່າວວຽງກໍຊ່ອຍຫຼາຍແລ້ວ ຜູ້ໃຫຍ່ໃຫ້ຫຼາຍແລ້ວມື້ນີ້ນະ ກໍຍັງຊິຊ່ອຍກັນເຫິງຢູ່ດອກເຂດນີ້ນະພີ່ນ້ອງເອີຍ. ເຮົາກໍຊິອັບເດດໄປເລື້ອຍໆ. ອີ່ຫຼີ ຖືວ່າ ບ້າ ໜັກແຮງອີ່ຫຼີເນາະ ຖືວ່າແບບ ມັນກາຍຄຳວ່າຈົນນະນະ ບ່າວວຽງ ເຂົ້າໃຈບໍ່? ຈົນແບບ ຈົນທຳແບບໃດແບບໜຶ່ງຍັງວ່າທຳມະດາ ອັນນີ້ມັນກາຍແບບວ່າ ກາຍຄຳວ່າຈົນ ຄຳວ່າ ສະບາຍດີເດີ ອັນທຸກຍາກຫັ້ນນະເນາະ. ໂດຍ ໄປ ເຂົ້າໄປຫາລາວອີກ ຈັ່ງໃດກໍເຮົາຈັ່ງອອກໄປເບິ່ງທາງ ມີເຂດຕໍ່ອີກບໍ່ນີ້? ເຂດເດັກນ້ອຍຫັ້ນແຫຼະ ເດັກນ້ອຍສີ່ຫ້າຄົນຫັ້ນແຫຼະ ກໍອັບເດດໃຫ້ແມ່ໆ FC ເພິ່ນເບິ່ງໄປນຳ. ມີຜູ້ໃດຢາກຊ່ອຍກໍຊ່ອຍໄປເນາະ ແມ່ນໆ ເຮັດບຸນພີ່ນ້ອງເອີຍ ກວ້າງກັນ ມັນບໍ່ກ່ຽວກັບວິວດອກ ແມ່ນ ມານຳຫຼັງຫັ້ນນະ ມີບໍ່ມີຢາມັນ ມີແຕ່ວ່າທຳຄວາມດີຂອງເຮົາໃຫ້ມັນເຕັມທີ່ຫັ້ນນະ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເນາະ. ໂດຍໆ ໂອເຄ ໂອເຄ ມັນເຂົ້າມານີ້ມັນບໍ່ມີສັນຍານ ບໍ່ແມ່ນຫຍັງດອກ. ໄປພີ່ນ້ອງ ດຽວຂ້ອຍຊິເຂົ້າໄປ ດຽວທຸກຄົນເອີຍ ຕຸສິດຂໍເວົ້າວ່າ ເວົ້າເລື່ອງໜຶ່ງກ່ອນເດີ ດຽວຊິວ່າມີດຣາມົງດຣາມາວ່າ ໂອ້ຍ ຜູ້ໃດມາຖ່າຍກະເຫັນແຕ່ນັ່ງຢູ່ຫັ້ນ ບໍ່ເຫັນໄປໃສ ເຫັນແຕ່ນັ່ງຢູ່ຫັ້ນ ບໍ່ເຫັນໄປໃສ ຄືອັນນີ້ ອັນທາງເຂົາບ່າວວຽງ ເຂົາບ່າວຈິດນະ ແມ່ນບອກນ້ອງເພິ່ນໄວ້ແລ້ວວ່າບໍ່ໃຫ້ນ້ອງເພິ່ນໄປໃສເນາະ ບໍ່ຈຳເປັນກໍຢາກໃຫ້ຢູ່ ເພາະວ່າອີ່ຕົນນ້ອງເພິ່ນນະນະ ບໍ່ແມ່ນວ່າບໍ່ຢາກໃຫ້ນ້ອງເພິ່ນເຮັດວຽກດອກ ຢາກອັບເດດໃຫ້ນ້ອງເພິ່ນໄດ້ຮັບການຊ່ວຍເຫຼືອ ຢ້ານມາບັດເຮົາໄປຫາຮັບຈ້າງເຮັດວຽກຢູ່ບ່ອນໄກພັດຊິບໍ່ເຫັນລາວນະພີ່ນ້ອງ ບໍ່ຊິນຊະເນາະ. ໂອ້ຍ ຝົນກໍບໍ່ຕົກເນາະ ທາງນີ້ກໍເນາະ ອັນດຽວກັນອັນນີ້ ແດດແລ້ວ ແຫ້ງແລ້ງຄືກັນ ທາງພີ້ກໍໄດ້ເນາະ. ໂອ້ຍ ທາງພີ້ກໍມືດຄືກັນຕິ ມືດຫາກບໍ່ຕົກຕິ. ອັນນີ້ນີ້ພີ່ນ້ອງ ທາງ ອັນນີ້ແມ່ນທາງເຈົ້າຂອງດິນ ເຈົ້າຂອງທີ່ ເຈົ້າຂອງອັນນີ້ເພິ່ນແຫຼະ ແຕ່ວ່າກໍຊິເຫັນຢູ່ດອກເນາະ ອັນເຂົາບ່າວວຽງອັບເດດຖາມໄຖ່ລາຍລະອຽດ ດຽວເຮົາມີໂອກາດຕຸສິດກໍຊິຖາມເພິ່ນ ແຕ່ວ່າມັນຢາກຄ່ຳແລ້ວ ດຽວເຮົາເຂົ້າໄປພຸ້ນກ່ອນເດີ ເດີແມ່ເດີ ດຽວມີໂອກາດເຮົາກໍຊິຖາມໄຖ່ຖາມທາງນີ້ເດີ ເພິ່ນດີໄດ໋ພີ່ນ້ອງເອີຍເນາະ. ບາງຄົນເອົາແມ່ຄົນລັອກກະເລັກນີ້ບໍ່ຢາກໃຫ້ຢູ່ໄດ໋ເນາະ ຢ້ານລັກຫັ້ນລັກນີ້ເນາະ ເປັນຕາອີ່ຕົນເພິ່ນເນາະ. ເຂົ້າໄປກ່ອນພີ່ນ້ອງເອີຍ ດຽວຊິເຂົ້າໄປນັ່ງໃຫ້ກຳລັງໃຈກ່ອນເນາະ. ພີ່ນ້ອງເອີຍເນາະ ຢູ່ພຸ້ນມັນແອອັດ ມັນຄັບແຄບໂພດ ເລີຍຊວນນ້ອງລາວມານັ່ງຫຼິ້ນຢູ່ຮົ່ມໄມ້. ໂອ້ຍ ຮົ່ມກົກຫຍັງເຮີ້ຍ ຄັກແທ້ອັນນີ້ເນາະ ຮົ່ມຄັກແທ້ອັນນີ້. ສະບາຍດີເນາະ. ສະບາຍດີ. ເບິ່ງອ້າຍຕິດໃຫ້ເດີ. ໂດຍ. ໃສ່ໄມມັນຈັ່ງໄດ້ຍິນສຽງເນາະ. ຄົນເຂົ້າມາຫາຫຼາຍເດ້ນ້ອງເນາະ. ໂດຍ. ຄົນເຂົ້າມາຫາເຈົ້ານີ້ຫຼາຍເດ້ເນາະ. ໂດຍ 21 ຄົນລະ. ດີໃຈຢູ່ບໍ່? ດີໃຈ. ດີໃຈແທ້ ມີຜູ້ມາຊ່ອຍແລ້ວບັດນີ້ເນາະ. ໂດຍ. ເບິ່ງ ນັ່ງກ່ອນ ອ້າຍກໍໄດ້. ສະບາຍດີພີ່ນ້ອງເອີຍເນາະ. ອ້າຍນະ ຮູ້ຈັກຊື່ອ້າຍຢູ່ບໍ່? ຄືບໍ່ ລືມ ຖາມ ລືມເລີຍ ອ້າຍຍັງບໍ່ໄດ້ບອກຊ້ຳ. ຖາມດູ ອ້າຍຊື່ຫຍັງ ເຈົ້າກໍຖາມເດ້. ອ້າຍນະບອກລືມເລີຍ ຈັກຊື່ເລີຍ. ອ້າຍນັ້ນຊື່ຫຍັງ ອ້າຍນະ? ຈັກລືມເລີຍ. ອັນນັ້ນນະ ອ້າຍວຽງ ອັນນະ ອ້າຍວຽງໄຊ ອັນນະ ອ້າຍວຽງໄຊ ຫຼືວ່າເອີ້ນອ້າຍເພິ່ນນະວຽງ. ອ້າຍນະຊື່ສິດ ອ້າຍນະ. ໂດຍ. ຊື່ສິດ ອັນນັ້ນຊື່ວຽງ. ຫຼາຍຄົນມາໄດ້ຈົນບໍ່ຈື່ເນາະ. ໂດຍ. ບັດນີ້ນີ້ ເຂົ້າມາມື້ເຊົ້ານີ້ນີ້ ກໍໄດ້ຖາມຫຼາຍອັນຫຼາຍຢ່າງພີ່ນ້ອງ ກໍມີແຕ່ຄລິບນີ້ກໍເຂົ້າມາໃຫ້ກຳລັງໃຈ ອ້າຍໃຫ້ກຳລັງໃຈເຈົ້າ. ໂດຍ. ເຂັ້ມແຂງ ສູ້ໆ. ເມື່ອຍບໍ່? ເຫັນນອນເມື່ອຍເດ້. ມັນຢາກນອນ. ມັນຢາກນອນ. ໂດຍ. ພັກຜ່ອນເນາະ. ໂດຍ. ກະແຕ່ເຊົ້າພຸ້ນໃດ໋ພີ່ນ້ອງ ບໍ່ຕິໄດ໋ ເມື່ອຍໄດ໋ ແບບວ່າມັນບໍ່ໄດ້ພັກຜ່ອນເລີຍ ຕັ້ງແຕ່ບ່າວວຽງມາແຕ່ເຊົ້າກັບຕູ້ສິດແຫຼະ ຖ່າຍນ້ອງເພິ່ນ ແລ້ວກໍລຽນຄິວກັນເຂົ້າເລີຍ ຍາວໆ ຫາກະບ່າວແສນອອກໄປກີ້ນີ້ ຂ້ອຍກໍເຂົ້າມາຕໍ່ອີກນີ້ເນາະ. ໂດຍ. ອົດທົນແດ່ເຮີ້ຍ ເພື່ອອະນາຄົດ. ຂອງຢູ່ຂອງກິນເພິ່ນຊື້ມາໃຫ້ໄດ້ຫຼາຍເຕີບແລ້ວບໍ່? ໂດຍ. ໄດ້ຫຼາຍຢູ່ບໍ່? ຫຼາຍເຕີບຢູ່. ໄວ້ໃສບັດນີ້ ໄວ້ຢູ່ໃສ? ເດ້ ໄວ້ຫັ້ນແຫຼະ. ມີແຕ່ວ່າຄຳວ່າເຮົາໄດ້ຫຼາຍກະແບ່ງໃຫ້ເພິ່ນນຳເດີ. ໂດຍ. ແລ້ວແຕ່ຊິແບ່ງນ້ຳຈິດນ້ຳໃຈເຮົາຢູ່ນຳເພິ່ນ ເພິ່ນໃຫ້ເຮົາບ່ອນເຮົາທີ່ພັກອາໄສ ເວົ້າບໍ່ໄດ້ ອະນາຄົດເຮົາໄດ້ເຮົາມີກະຢ່າຫຼົງຢ່າລືມເພິ່ນ. ໂດຍ. ຫຼາຍບ່ອນແລ້ວບໍ່ ຍ້າຍບ່ອນຢູ່ນີ້ຫັ້ນ? ຫຼາຍບ່ອນແລ້ວ. ຕັ້ງແຕ່ເອົາລູກມານີ້. ໂດຍ. ຢູ່ທາງໃດແດ່ ບອກເລີຍ ຢູ່ທາງໃດແດ່ແຕ່ຍ້າຍມາ? ຢູ່ຫຼາຍບ່ອນນີ້ ຍາກບໍ່ ແຕ່ຜູ້ເອີຍ ກໍໄປເລື້ອຍໆ ກໍບໍ່ຢູ່ເປັນທີ່. ແນວໃດກໍຢ່າເດີ. ໂດຍ. ຊິທຸກຍາກ ຊິຈົນ ຊິແນວໃດກໍຢ່າ ເຈົ້າເປັນພໍ່ ເຈົ້າຕ້ອງຊົມເຊີຍນະພີ່ນ້ອງ. ແລ້ວຄົນເປັນພໍ່ບໍ່ປະບໍ່ຖິ້ມລູກແບບລາວນີ້ ແຕ່ວ່າສຳຄັນກະຕ້ອງເປັນແບບຢ່າງທີ່ດີໃຫ້ລູກນຳ ແບບວ່າເຮົາຕ້ອງເປັນຄົນດີ ເປັນພໍ່ທີ່ດີ. ໂດຍ. ທຸກຍາກຈົນເຮົາເລືອກບໍ່ໄດ້ ແຕ່ວ່າສິ່ງທີ່ເຮົາເລືອກໄດ້ ເຮົາເລືອກເປັນຄົນດີ ແລະ ເຮົາ ອັນໜຶ່ງ ເຮົາບໍ່ໄປຫາເຮັດສິ່ງທີ່ມັນບໍ່ດີ ບໍ່ຂີ້ລັກ ເຮົາເຮັດແບບເຈົ້າເຮັດຫັ້ນແຫຼະເນາະ ຫາຮັບຈ້າງ ເພິ່ນໃຫ້ກິນເຮົາກໍກິນ ຮັບຈ້າງ ໂດຍ ເອົາເງິນເພິ່ນຈ້າງເຮົາຈັ່ງເອົາ ເພາະວ່າຄວາມດີຕົວນັ້ນແຫຼະ ມັນຊິຊ່ອຍໃຫ້ຄົນນຳບ້ານນີ້ເນາະ. ຂ້ອຍເຊື່ອວ່າຄັນວ່າລາວເປັນຄົນຊົ່ວຄົນບໍ່ດີນີ້ ຄິດວ່າເຈົ້າຂອງດິນເຈົ້າຂອງຖຽງນີ້ກໍບໍ່ໃຫ້ລາວຢູ່ນຳດອກ ພີ່ນ້ອງເອີຍເນາະ. ອັນຍ້າຍບ່ອນແຕ່ລະບ່ອນນີ້ ຍ້າຍມາເລື້ອຍໆນີ້ ຍ້ອນຫຍັງຈັ່ງຍ້າຍເລື້ອຍແທ້? ມັນບໍ່ມີບ່ອນເຊົາແຕ່ກີ້. ຫຶ? ບໍ່ມີບ່ອນຢູ່. ນອນໄປຊື່. ນອນໄປຕາມແຈ້ງຊື່. ແຕ່ເກົ່າຫັ້ນບໍ່? ໂດຍ. ເຄີຍນອນຢູ່ບໍ່ ແບບຢູ່ແບບເຫງົ້າກົກໝອກກົກໄມ້ຫຍັງຈັ່ງຊີ້? ເຄີຍ. ກັບລູກຫັ້ນເດ້? ໂດຍ. ປານນັ້ນພຸ້ນບໍ່ເນາະ? ໂດຍ ປານນັ້ນເດ້. ຕອນລູກຊ່ວງອາຍຸນີ້ 2 ປີປາຍ. ຕອນນີ້ລາວ 3 ປີບໍ່? ໂດຍ. ຄືວ່າຄ່ຳໃສ່ນອນຫັ້ນບໍ່? ໂດຍ ຄ່ຳໃສ່ນອນຫັ້ນ. ລາວກໍ ພໍ່ພານອນລາວກໍນອນ. ໂດຍ. ພານອນນອນ. ພີ້ ນັ່ງປິ່ນສຽນມາພີ້ ສຽນໃສ່ກ້ອງ. ຫຍັບມາໂລດພີ້ ຫຍັບມາພີ້ ບໍ່ຕ້ອງຢ້ານອ້າຍ ຫຍັບເຂົ້າມາ ບໍ່ຕ້ອງອັນນັ້ນດອກ ຕ້ອງອາຍດອກ. ສຽນປິ່ນໜ້າມາພີ້ໜ້ອຍໜຶ່ງ ສຽນມາທາງພີ້ໜ້ອຍໜຶ່ງ. ນີ້ກ້ອງມັນ ຄືວ່ານອນແບບຮົ່ມໄມ້ຮົ່ມຫຍັງນີ້ປັດ. ໂດຍ. ນອນເລີຍ. ຫັກໃບໄມ້ອອກມາແລ້ວກໍປູແລ້ວກໍນອນ. ຫັກໃບໄມ້ມາປູແລ້ວກໍນອນ. ໂດຍ. ງູແງວບໍ່ຢ້ານບໍ່? ມົດແມງຫຍັງເດ້ຊັ້ນ? ຢ້ານກໍເຮັດໃຫ້ດັງໄຟ. ຢ້ານກໍຈຳເປັນເນາະ. ໂດຍ ໂດຍ. ຢ້ານກໍດັງໄຟເອົາ. ແຕ່ວ່າບໍ່ໄດ້ເຄີຍວ່າໄປຂໍຢູ່ນຳເຮືອນແຂກເຮືອນຄົນ ບໍ່ເຄີຍບໍ່? ເຄີຍບໍ່? ບໍ່ເຄີຍ. ຮະ? ບໍ່ເຄີຍ. ໄປແລ້ວກໍຄ່ຳ ແບບບໍ່ ຖຽງຫຼັງນີ້ບໍ່ມີຄົນແລ້ວກໍນອນ. ມີແຕ່ເລ່ຮ່ອນໄປເລື້ອຍໆ. ໂດຍ. ແຕ່ວ່າ ວຽກງານນີ້ກະຫາຮັບຈ້າງຮັບບາຍບໍ່? ໂດຍ. ພີ່ນ້ອງເອີຍເນາະ ເຈັບໄຂ້ໄດ້ໜາວເດ້ຊະ? ຍັງບໍ່ເຄີຍເປັນ. ບໍ່ເຄີຍເປັນ? ຍັງ. ບັດລູກເດ້ ແຕ່ລ້ຽງ ແຕ່ເຈົ້າເອົາມານີ້ ເພິ່ນເປັນໄຂ້ເປັນຫຍັງຢູ່ບໍ່? ລາວກໍບໍ່ເປັນບໍ່ ລາວກະ? ໂດຍ. ເທວະດາເບິ່ງແຍງເນາະ ພີ່ນ້ອງເນາະ. ແຕ່ມານີ້ຍັງບໍ່ເຄີຍເປັນຈັກເທື່ອລູກ. ແຕ່ມາ ເຈົ້າເອົາມານີ້ບໍ່? ໂດຍ. ຄ່ຳມານອນຮົ່ມໄມ້ກະຫັກຜົນໄມ້ມາ ໄດ້ນອນກອດກັນກັບລູກນອນ. ໂດຍ. ຜ້າຫົ່ມແມ່ນຫຍັງເດ້ ເຮົາຖືໄປນຳບໍ່ ຫຼືວ່າໃນຈັ່ງໃດ? ບໍ່ຖືແລ້ວ. ບໍ່ໄດ້ຖື. ຄຳວ່າບໍ່ແມ່ນຍາມໜາວກະຫັກຜົນໄມ້ໄດ້ນອນເລີຍ. ໂດຍ. ຄິດຢາກອັນ ຫາທາງອອກ ຄິດຢູ່ບໍ່ວ່າເຮັດຈັ່ງໃດ ເຮົາຊິພາລູກມີເຮືອນມີຊານ ມີຫຍັງ ມີບ່ອນຢູ່ບ່ອນເຊົານີ້ ຄິດຢູ່ບໍ່? ຄິດຢູ່ ແຕ່ບໍ່ຈັກຊິຫາແນວໃດ ຖ້າລູກໃຫຍ່ຢູ່ແຫຼະ. ຄິດວາງແຜນໄວ້ນະຕິ? ໂດຍ. ຄັນວ່າຊິໄປທຳງານຫາເງິນ ບັດລູກນີ້ບໍ່ຈັກຊິຢູ່ນຳໃຜ ຊິບໍ່ຄິດນະ? ໂດຍ. ໃຫ້ຄົນເປັນໄດ້ຊະ ເອົາໃຫ້ຄົນ. ບໍ່ໃຫ້. ບໍ່ໄດ້. ໂດຍ. ແນວໃດກໍບໍ່ຍອມໃຫ້ຄົນ. ບໍ່ໃຫ້. ໃຫຍ່ສ່ຳນີ້ກໍເຕັກແຮງບໍ່ໃຫ້ແລ້ວ. ຈື່ເບິດແຫຼະຕິ? ໂດຍ. ລາວກໍຈື່ພໍ່ຈື່ເບິດ ຈັກຄວາມໄດ້ເນາະ. ໂດຍ. ແຮງບໍ່ໃຫ້ໃຫຍ່ສ່ຳນີ້. ໂດຍ. 100 ລ້ານໄໝ? 200 ກໍບໍ່ໃຫ້. 200 ກໍບໍ່ໃຫ້. ໂດຍ. ເທົ່າໃດກໍບໍ່ຍອມ. ໂດຍ. ຄິດວ່າຊິລ້ຽງລູກຈົນໃຫຍ່ບໍ່? ລ້ຽງໃຫຍ່ກ່ອນ. ຄິດວ່າເຮົານີ້ທຸກກະຊິ ອົດເອົາ. ທຸກກະ ເຖິງວ່າຊິທຸກກະຊິເຮັດເທົ່າທີ່ພໍ່ຄົນນີ້ເຮັດໄດ້ ຊິລ້ຽງລູກໃຫ້ໃຫຍ່ເນາະ. ໂດຍ. ຫາກຄິດເສຍໃຈຢູ່ບໍ່ ເຮົາທຸກຍາກ ເຮົາພາລູກເຮົາມາລຳບາກ? ກໍຄິດຢູ່ ຄິດຢູ່. ຄິດເນາະ. ໂດຍ. ຄິດຢູ່ ເຮັດໃດຈັ່ງຊິໄດ້ຄືເຂົາ. ມາເຮົາບັດບໍ່ມີທີ່ເພິ່ງເນາະ. ໂດຍ. ບັດລູກບັດເຈົ້າເປັນທີ່ເພິ່ງຂອງລູກໄດ້ບັດນີ້. ໂດຍ. ເຈົ້າບັດແຮງຕ້ອງເຂັ້ມແຂງເນາະ. ໂດຍ. ເພາະວ່າແນວນີ້ພີ່ນ້ອງ ກໍຊິວ່ານະ ກໍຊິຖາມວ່າ ອັນລູກເຄີຍຕັ້ງຄຳຖາມອີ່ຫຍັງບໍ່ລະ? ລາວຍັງບໍ່ຈັກຖາມດອກ ລູກຫັ້ນນະ ນ້ອງລາຍນະ ເພາະວ່າລາວເວົ້າກໍຍັງບໍ່ໄດ້ເປັນຄັກປານໃດຊ້ຳເນາະ ແມ່ນບໍ່? ໂດຍ. ລາວບໍ່ຈັກຕັ້ງຄຳຖາມດອກວ່າຈັ່ງຊັ້ນ ນອກຈາກວ່າລາວອາດຊິບອກເປັນແຕ່ວ່າຫິວເຂົ້າຫິວນ້ຳນີ້ແມ່ນບໍ່? ໂດຍ. ຢາກອາບນ້ຳ ຫຼືວ່າຢາກກິນຫັ້ນກິນນີ້ ສຳລັບນ້ອງລູກລາວຫັ້ນນະ ລາວຍັງຖາມບໍ່ເປັນດອກວ່າ ພໍ່ເອີຍ ເຮົາຄືບໍ່ມີເຮືອນ ພໍ່ເອີຍ ເຮົາຄືບໍ່ມີແມ່ ໃຫຍ່ອີກກວ່ານີ້ ຊິຕອບລູກຈັ່ງໃດ ຄັນລູກຖາມ ສົມມຸດລູກໃຫຍ່ກວ່ານີ້ ອີ່ແມ່ໄປໃສພໍ່? ກໍຕອບແບບຕາມຄວາມຈິງນັ້ນແຫຼະ. ເພິ່ນເສຍແລ້ວຕິ? ໂດຍ. ຕອບຕາມຄວາມຈິງໄປ ເພິ່ນເສຍ. ຮູບແມ່ນຫຍັງເພິ່ນໄດ້ມີໄວ້ໃຫ້ລູກເບິ່ງຢູ່ບໍ່? ຮູບເມຍ. ຮູບ ບໍ່ໄດ້ເອົາມາແຕ່ໄປປະເຮືອນກັບນ້ອງສາວ ຢູ່ ເອົານ້ອງສາວຂົນເມືອ. ຢູ່ອັນບ້ານເມຍພຸ້ນບໍ່? ບ້ານຜົວນ້ອງສາວນີ້ນະ ບ້ານຕ້ອງ. ເອົາ ນ້ອງສາວເຈົ້າບໍ່? ທຸກຄືກັນ ເຮືອນຫຼັງນັ້ນ. ນ້ອງສາວເຈົ້າກໍຈົນຄືກັນ. ໂດຍ. ມັນກໍເລີຍຈັກຊິເພິ່ງຈັ່ງໃດເນາະ. ໂດຍ. ຢູ່ພຸ້ນກໍຫາເຊົ້າກິນຄ່ຳຄືກັນ. ຕອບຕາມຄວາມຈິງ ຕອບລູກນີ້ຊິບໍ່ຕົວະເນາະ. ໂດຍ. ພໍ່ ເຮືອນເຮົາຄືບໍ່ມີຄືໝູ່ ພໍ່ເຈົ້າຊິວ່າຈັ່ງໃດ ລູກຖາມ. ບໍ່ມີ ເຂົາຂາຍເບິດແລ້ວ. ເຂົາຂາຍເບິດແລ້ວ. ຢາກໄດ້ໄມ້ກໍຫາເອົານີ້. ບອກລູກນະຕິ? ໂດຍ. ຄິດ ສູ້ເນາະ ຄິດຢາກໄດ້ຢາກມີ ຄິດຢາກພາລູກອັນນັ້ນຢູ່ ແຕ່ວ່າຕອນນີ້ຄິດແຕ່ວ່າຊິລ້ຽງລູກໃຫ້ໃຫຍ່ກ່ອນເນາະ. ໂດຍ. ສິ່ງທີ່ສຳຄັນນະເນາະ ເຈົ້າຄິດເນາະ. ຮັບຈ້າງກໍມັນກໍພໍແຕ່ສ່ຳນັ້ນແຫຼະພີ່ນ້ອງເອີຍ ວັນລະແສນປານນັ້ນແຫຼະ ຄັນເຮັດໄຮ່ເຮັດນາກໍໄດ້ເນາະ. ໂດຍ ວັນລະແສນ ແສນປາຍ ແສນປາຍ ໃຊ້ຈ່າຍຊື້ຫັ້ນຊື້ນີ້. ວ່າເງິນເພິ່ນເອົາໃຫ້ໄວ້ຕິດໂຕບໍ່ດຽວນີ້? ຍັງຢູ່. ຍັງຢູ່ບໍ່? ໂດຍ. ຫຼາຍຄົນມາມອບໃຫ້ຢູ່ບໍ່ ແຕ່ເພິ່ນເຂົ້າມານີ້? ໃຊ່ ໃຊ່ ສາມສີ່ຄົນ. ເອົາ ດຽວຄັນອ້າຍມາຊຸດໜ້າ ອ້າຍຊິເອົາເຂົ້າມາຝາກເດີ. ໂດຍ. ເອົາເຂົ້າສານມາຝາກ ໝໍ້ໜຶ້ງໝໍ້ແກງແລງງາຍ ແມ່ນຫຍັງມີຢູ່ບໍ່ຊະ? ມີແຕ່ນຳເພິ່ນໜຶ້ງ ເພິ່ນໜຶ້ງນຳເພິ່ນ. ຂອງເຈົ້ານະບໍ່ມີຫຍັງເລີຍດຽວນີ້. ໂດຍ. ມີແຕ່ກະໂຕກັບລູກ. ໂດຍ. ສົ່ງອັນນີ້ນີ້ໃສ່ຈັກມື້ແລ້ວ ບໍ່ແມ່ນວ່າອ້າຍລັງກຽດໄດ໋ ບໍ່ແມ່ນວ່ານັ້ນ. ສອງສາມມື້ແລ້ວ. ສອງສາມມື້ ມີໂຕປ່ຽນຢູ່ບໍ່? ຢູ່ຫັ້ນແຫຼະ ມີຢູ່ໂຕປ່ຽນໂຕໜຶ່ງ. ກະຍັງກາງມຸ້ງໄດ້ແຫຼະພີ່ນ້ອງເອີຍ ຍັງຮູ້ຈັກໄດ້ ກະຍັງຈັ່ງວ່າຜູ້ຊາຍຜູ້ນີ້ນີ້ ລາວຮັກລູກລາວນີ້ ລາວກະຍັງກາງມຸ້ງນອນກັບລູກກອດກັນ ກຳລັງໃຈເດ້ເນາະ ຜູ້ນີ້ເນາະ ລູກນີ້ເນາະ. ໂດຍ. ຄັນບໍ່ມີລູກນີ້ ຄິດວ່າຊິເດີນຕໍ່ໄປໄດ້ຢູ່ບໍ່? ຈັກຊິໄປໃສເລີຍ ຈັກໄປທາງໃດເລີຍ ຈັກຊິໄປທາງໃດເລີຍຕິ. ໂດຍ. ຈັກຊິເພ ຈັກຊິເປັນແນວໃດນະເນາະ. ໂດຍ. ສູ້ໆ ຄິດໃສ່ໜ້າລູກເຮົາຫັ້ນແຫຼະ ເກັ່ງ ເຈົ້າເກັ່ງຫຼາຍ. ກໍບໍ່ມີລູກ ຈັກຊິໄປໃສ ໄປເລີຍໆ. ຈັກຊິໄປດີ ຈັກຊິໄປແບບໃດເລີຍຕິ. ໂດຍ. ມັນບໍ່ມີກຳລັງໃຈເລີຍເນາະ. ໂດຍ. ມັນບໍ່ມີທີ່ເພິ່ງ ມັນບໍ່ມີຜູ້ບອກຜູ້ນັ້ນເດ້ພີ່ນ້ອງ. ອັນນີ້ຍັງວ່າ ມີແຕ່ມີຫຍັງກໍຕາມໃຫ້ຄິດເຫັນໜ້າລູກຫັ້ນແຫຼະ ວ່າຄັນວ່າເຮົາເຮັດບໍ່ດີ ຄັນວ່າເຮົາແບບໄປບໍ່ງາມ ໄປບໍ່ຖືກທາງ ໃຫ້ຄິດເຫັນວ່າ ຄັນເຮົາບໍ່ຢູ່ແລ້ວ ລູກເຮົາຊິຢູ່ຈັ່ງໃດ ຢູ່ກັບໃຜ? ຄວາມຮັກນີ້ ຄືເຈົ້າໜ້າຊິຮູ້ດີ ລູກນີ້ເຂົາອົບອຸ່ນທີ່ສຸດນີ້ ຢູ່ກັບພໍ່ແມ່ນບໍ່? ໂດຍ. ພີ່ນ້ອງເອີຍ ລາວກໍຫຼິ້ນຜູ້ດຽວລາວໄປຊັ້ນບໍ່? ໂດຍ. ພີ່ນ້ອງເອີຍ ຫັ້ນນະ ຫຼິ້ນຜູ້ດຽວນະ ຫຼໍ່ຕິດຫຼໍ່. 400-500 ລ້ານກໍໃຫ້ ເປັນຫຍັງໃຫ້ຄົນ ເຈົ້າກໍສະບາຍແລ້ວເດ້. ຮະ? ບໍ່ຂາຍກິນ ຊິທຸກກໍບໍ່ຂາຍລູກກິນ. ບໍ່ແມ່ນວ່າຂາຍ ເພິ່ນຂໍໄປລ້ຽງແດ່ ລູກເຮົາກໍໄດ້ຢູ່ນຳຄົນຮັ່ງຄົນມີ ຄົນລວຍເດ້ ເຈົ້າກໍໄດ້ເງິນບາດນີ້. ບໍ່ໄດ້ຕິ? ບໍ່ໄດ້ ໄດ້ປຶບເອົາໄປ ເຂົາຢູ່ໄດ້ຍັງບໍ່ໃຫ້. ຈັກໝູ່ຊິແພງລູກເຮົາຫຼືບໍ່ຕິ? ໂດຍ. ແນວໃດກໍບໍ່ໄດ້ນະເນາະ ບໍ່ໄດ້ເດ້ພີ່ນ້ອງ 100 ລ້ານ 400-500 ລ້ານກໍບໍ່ໄດ້ລາວວ່າ. ຄັນບໍ່ມີລູກນີ້ຈັກຊິໄປແນວໃດລາວວ່າ. ແບບຄົນເມົານີ້ຈັກເນາະ ຍ່າງບໍ່ຖືກທາງ ເຊຊົ່ວເຊຂົວໄດ້ເນາະ. ໂດຍ. ເພິ່ນບໍ່ວຽງຖ່າຍເພິ່ນ ຈັກຄວາມແທ້ນີ້. ເພິ່ນນະວ່າເພິ່ນຊື່ແມັກບໍ່? ແມັກ ຊື່ແມັກແດ່ ຊື່ລາຍແດ່ ຊື່ແມັກແດ່ ຊື່ລາຍແດ່. ໂດຍ. ພໍ່ເພິ່ນນະເອີ້ນລາຍ ບັດເພິ່ນເອງນະເອີ້ນແມັກ ພີ່ນ້ອງເອີຍ. ສູ້ໆເດີ ສູ້ໆເດີ. ໂດຍ. ອັນອ້າຍເປັນກຳລັງໃຈໃຫ້. ໂດຍ. ມີແຕ່ວ່າສຳຄັນນະ ເຮົາໃຫ້ເຮົາເຂັ້ມແຂງ ແລະ ບໍ່ໃຫ້ເຮົາອັນເຮັດສິ່ງທີ່ວ່າມັນບໍ່ດີ. ອັນນີ້ບໍ່ແມ່ນຄວາມໝາຍວ່ານ້ອງເພິ່ນບໍ່ດີເດີພີ່ນ້ອງ ເພາະວ່າ ແຕ່ຂ້ອຍເຊື່ອວ່າລາວເປັນຄົນດີຢູ່ດອກເນາະ ໃຫ້ກຳລັງໃຈ ໄປໃສມາໃສກະ ຄຳວ່າມັນອາດຊິມີແນວລໍ້ຕາລໍ້ໃຈຫຼາຍເນາະ ທຸກຍາກກະຊ່າງ ຄືອ້າຍເວົ້ານະ ເຮົາບໍ່ໄປຫາລັກຫາຫຼິ້ມຂອງໃຜ ເຮົາຮັບຈ້າງຫາກິນແບບບໍລິສຸດ ແລ້ວມື້ໜຶ່ງມັນຫາກເທວະດາຊິຊ່ອຍເຈົ້າເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ອັນນີ້ກະເປັນແບບຢ່າງຂອງລູກຜູ້ຊາຍທີ່ເຕັມຮ້ອຍເຕັມພັນ ເຖິງວ່າຊິທຸກຍາກກະ ລາວ 100 ລ້ານ 400-500 ລ້ານກໍບໍ່ຂາຍລາວວ່າ ໃຫ້ລູກລາວໄປຢູ່ບ່ອນສະບາຍ ລາວກໍບໍ່ແມ່ນວ່າດຶງຈ້ອງລູກໄວ້ລາວວ່າ ແຕ່ວ່າເຮົາບໍ່ແມ່ນວ່າຄົນຊິຂາຍລູກກິນເນາະ. ໂດຍ. ເອົາ ຊົມເຊີຍເນາະ ກໍແລ້ວແຕ່ຜູ້ໃຫຍ່ຊິຕັດສິນເດີພີ່ນ້ອງເດີ ວ່າຜູ້ຊາຍຄົນນີ້ເປັນຄົນຈັ່ງໃດ ຂ້ອຍກໍໄດ້ແຕ່ຖ່າຍທອດຊີວິດລາວໃຫ້ສ່ຳນີ້. ມີຫຍັງຊິຝາກເຖິງເພິ່ນຜູ້ຫຼັກຜູ້ໃຫຍ່ ຜູ້ໃຈດີໃຈບຸນ ທີ່ເພິ່ນເບິ່ງເພິ່ນຊົມເຈົ້າຢູ່ ເພິ່ນໃຫ້ກຳລັງໃຈເຈົ້າມາຫຼາຍ ມີຫຍັງຝາກເວົ້າເຖິງເພິ່ນດູ? ໃຫ້ກຸເບິນນຳສູ່ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີແຫຼະ. ເອົາມືຂຶ້ນ ເອົາມືຂຶ້ນ. ເຈັບຢ່າໄດ້ ຄວາມໄຂ້ຢ່າມີ ຢູ່ດີມີແຮງ ຢູ່ຕະຫຼອດປອດໄພ ອາຍຸໝັ້ນຂວັນຍືນ. ສາທຸເນາະ. ສາທຸ. ໂດຍ. ເຈົ້າກໍຄືກັນເນາະ. ໂດຍ. ອ່ະ ອ້າຍກັບກ່ອນໄດ໋ບາດນີ້ເດີ. ໂດຍ. ມີໂອກາດໄດ້ຊິມາຫຼິ້ນນຳອີກ. ໂດຍ. ເຮືອນງາມ ຢາກໄດ້ຢູ່ບໍ່ເຮືອນ? ຢາກໄດ້. ຢາກມີດິນມີເຮືອນຢູ່ບໍ່? ຢາກມີແລ້ວ. ຊິຢູ່ກັບລູກໄດ້ຕິ? ໂດຍ. ເດີ ຢາກໃຫ້ລູກນະມີຫັ້ນເນາະ. ໂດຍ. ຊິບໍ່ຂາຍບໍ່ ສົມມຸດວ່າໄດ້ເຮືອນໄດ້ດິນ? ບໍ່ຂາຍ. ຕະຫຼອດປີຕະຫຼອດຊາດເລີຍເນາະ. ໂດຍ. ຄືຕອນນີ້ນີ້ ບໍ່ມີຫຍັງເລີຍເດີພີ່ນ້ອງ ມີແຕ່ໂຕກັບລູກກັບພໍ່ເນາະ ແມ້ກະທັ່ງບ່ອນລາວຢູ່ນີ້ກະເປັນດິນຄົນອື່ນເນາະ. ເອົາ ໃຫ້ກຳລັງໃຈເດີ ສູ້ໆ. ໂດຍ. ອ່ະ ອ້າຍກັບກ່ອນນະບາດນີ້. ສະບາຍດີ. ໄປ ຈົນມຶນເບິດແຂ້ງຂາ ມາ ເອົາໄມ້ມາໃຫ້ອ້າຍ ຂໍຢືນກ່ອນພີ່ນ້ອງເອີຍ ຢືນຈັກບາດກ່ອນ. ຮະ ເອົາເລີຍ ຂ້ອຍຍ່າງໄປເບິ່ງນຳໄດ້ນີ້ ມີລາງວັນອີກບາດນີ້ພີ່ນ້ອງເອີຍ ເບິ່ງດູຫາ ບ່າວວຽງ ບ່າວວຽງໄດ້ຊິມອບລາງວັນໃຫ້ແດ່ໄດ໋ພີ່ນ້ອງຜູ້ ແມ່ນໆ ອ່ະ ເບິ່ງ ເຮົາມາຫຼິ້ນນຳນ້ອງແມັກກ່ອນ ນ້ອງແມັກບໍ່ ຫຼືນ້ອງລາຍ? ມາພີ້ ລົງມາພີ້ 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 ລົງມາ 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 ເຕັງຂຶ້ນໄປບໍ່ໄດ້ເດ້ ລົງມາດູ ລົງມາລົມກັນກ່ອນໄວ ລົງມາ ລົງມາ ເອີ ປ້າເດ້ ເດ້ ຈັກຂວບນີ້ພີ່ນ້ອງ ປ້າ ໄດ້ເສື້ອໃໝ່ ອໍ ເສື້ອໃໝ່ເດ້ນີ້ ເສື້ອທີມບາຊ່າ ໂອ້ ໃຜຊື້ເສື້ອໃຫ້ລະ ໃຜຊື້ເສື້ອໃຫ້ ໃຜຊື້ມາໃຫ້ ຊີ້ດູ ຊີ້ ພຸ້ນບໍ່ ຜູ້ນັ້ນບໍ່ຊື້ມາໃຫ້ບໍ່? ເອີ ບ່າວວຽງ ພີ່ນ້ອງເອີຍເນາະ ໃຫຍ່ທາງບ່າວວຽງ ເຈົ້າຊື່ຫຍັງເຈົ້ານະ? ບັກແມັກ ເອີ ຊື່ຫຍັງ ຊື່ຫຍັງເກາະ ຊື່ຫຍັງ ຊື່ທ້າວຫຍັງ? ຊື່ຫຍັງກີ້ນີ້ ເວົ້າໃໝ່ ຊື່ ບັກແມັກ ບັກແມັກ ເອີ ບໍ່ແມ່ນຊື່ລາຍ ບໍ່ແມ່ນບໍ່? ພໍ່ເຈົ້າຄືວ່າເຈົ້າຊື່ລາຍຊະ ເຈົ້າຈັກປີລະ? ຈັກຢູ່ບໍ່? ຈັກປີ? ຮະ? ບໍ່ຈັກ ພີ່ນ້ອງເອີຍ ເອີ ໂອ້ ຄໍກະເນາະ ຄືວ່າແຫຼະພີ່ນ້ອງເອີຍ ເບິ່ງ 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 ບ່າວເບິ່ງຄໍໃຫ້ ມີແຕ່ຕຸ່ມເດ້ພີ່ນ້ອງນະ ມີແຕ່ຕຸ່ມ ຕີນກະບາດ ເບິ່ງຕີນບາດ ເບື້ອງໃດບາດນະ ຮະ ນະ ມີແຕ່ຂີ້ດິນ ເຂົາບໍ່ມີເກີບ ຕີນ ເບິ່ງມືນະ ເບິ່ງ ເບິ່ງ ເບິ່ງນະ ເບິ່ງ ຍິ້ມ ຍິ້ມໜ້ອຍໜຶ່ງ ຍິ້ມ ເອີ ຍິ້ມອີກ ຍິ້ມອີກ ເອີ ຮູ້ຈັກຢູ່ບໍ່ເງິນ? ຮູ້ຈັກບໍ່ເງິນ? ໃຫ້ເອົາເງິນໄວ້ ເອົາເງິນຊື້ນົມ ຊິເອົາເງິນໃຫ້ຊື້ນົມເດີ ເດີ ເງິນຕິດຖົງຂ້ອຍຊື່ ຮູ້ຈັກຢູ່ບໍ່ອັນນີ້? ເອົາໄວ້ຊື້ຫຍັງອັນນີ້? ຮະ? ເອົາ ເຮັດແນວໃດ? ເອົາທຸຍາເອົາໄວ້ ທຸ ເອີ ເອົາ ເອົາໄປໃຫ້ພໍ່ໄວ້ ໄວ້ ແລ່ນໄປໃຫ້ພໍ່ໄວ້ເດີ. ໂອ້ ພີ່ນ້ອງໄປເດ້ ໄປແລ້ວພີ່ນ້ອງ ແລ່ນເກີບກໍບໍ່ໃສ່ ບໍ່ຈັກຢຽບໜາມຢຽບຕະປູແລ້ວພີ່ນ້ອງເອີຍ. ໂອ້ ຮູ້ຈັກຢູ່ບໍ່ລາວຊື່ຫຍັງ? ບໍ່ໄດ້ແມ່ນຊື່ລາຍໃດ໋. ຊື່ຫຍັງໂຕນະ? ບັກແມັກ ລາວວ່າ. ແມັກ ອໍ ແມັກນ້ຳບໍ່? ດຽວມື້ໜ້າມື້ໃນ ສົມມຸດວ່າມີຜູ້ໃຫຍ່ໃຈດີໃຫ້ອັນນັ້ນ ກໍເຮົາຊິຊື້ພວກເປັນແຟັບເປັນສະບູເນາະ ມາເນາະ. ເກີບລາວນີ້ ໂດຍ ເກີບນ້ອຍລາວນີ້. ເກີບຂອງຄົນນ້ອຍນີ້ ເພາະວ່າໃນອັນຕອນນີ້ກໍຫຼາຍໆຄອມເມັນເນາະ ເປັນສຽງດຽວກັນເບິດເນາະ. ແລະ ມີຂ່າວດີຢູ່ບໍ່? ຂ່າວດີຫຍັງກີ້ນີ້ ບ່າວວຽງເຈົ້າຖາມ. ອໍ ກໍຄືຂອງຂ້ອຍນີ້ກໍ ຂ່າວດີກໍຄືວ່າຈະເອົາເງິນມາໃຫ້ເພິ່ນຫັ້ນແຫຼະ ທາງຕຸສິດເດ້ ເງິນເດືອນທີ່ຊື້ປີ້ງໄກ່ກັບຊື້ເສື້ອຜ້າເພິ່ນນີ້. ເພາະວ່າທາງເງິນຜູ້ໃຫຍ່ເພິ່ນໃຫ້ເອົາເງິນມາໃຫ້ນະ 100 ເນາະ ກະ 2 ລ້ານ 7 ເນາະ. 2 ລ້ານ 7. ແມ່ນ ເພາະວ່າເຮົາໄດ້ຊື້ໄປແລ້ວ 3 ແສນນະ ມື້ເຊົ້າ. ຍັງເຫຼືອຢູ່ລ້ານ 8. ໂອ້ ເບິ່ງ ບ່າວວຽງ ຂ້ອຍສົງໄສອັນໜຶ່ງເດີ. ສົງໄສແນວໃດ? ຂ້ອຍເຫັນກະເປົາເງິນນ້ອງເພິ່ນ. ຈົກອອກມາເບິ່ງດູກະເປົາເງິນນະ. ເບິ່ງຫາ ກະເປົາເງິນແດ່ນີ້. ອໍ ຊິໃສ່ຖົງຢາງບໍ່? ຊິໃສ່ຖົງຢາງແຫຼະອັນນີ້. ຢ່າມັນເຫ່ຍເບິ່ງແດ່ພີ່ນ້ອງ. ເອົາໃສ່ ເອົາໃສ່ຊະ. ໃສ່ເລີຍ ໄດ້ຫຼາຍນີ້ ບ່າວວຽງເອົາໃຫ້ອີກໄດ໋ນີ້ ຈັກໜ້ອຍນີ້. ຂ້ອຍຊິປ່ອຍໃຫ້ບ່າວວຽງມອບເງິນກ່ອນເດີພີ່ນ້ອງ ບາດນີ້ ດຽວຂ້ອຍຈົບຄລິບກ່ອນ ຂ້ອຍຍາວໂພດເດ້. ໂອເຄພີ່ນ້ອງເອີຍ ຟ້າຮ້ອງຫຶມຫຳມາເລີຍພີ່ນ້ອງເອີຍເນາະ. ກະຊິປະມານນີ້ພີ່ນ້ອງເອີຍເນາະ ຄລິບນີ້ກະໄດ້ ກະຝາກພໍ່ແມ່ຜູ້ຫຼັກຜູ້ໃຫຍ່ທຸກຄົນທຸກທ່ານທີ່ເບິ່ງທີ່ຊົມຄລິບ ກະພິຈາລະນາຜູ້ຊາຍຜູ້ນີ້ແດ່ເດີພີ່ນ້ອງເນາະ. ສູ້ຊີວິດລ້ຽງລູກຜູ້ດຽວ ບໍ່ຍອມຂາຍລູກ ລາຄາເທົ່າໃດຂ້ອຍກໍບໍ່ຂາຍ ຂ້ອຍຮັກລູກຂ້ອຍເນາະ. ບາງຄົນນີ້ ຂ້ອຍວ່າບໍ່ເຫຼືອພີ່ນ້ອງເອີຍເນາະ. ຈັ່ງໃດກໍຕາມພີ່ນ້ອງ ຕຸສິດກໍຊິໄດ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ.